ຢາກເປົ່າແຕ່ແລງກໍມີ ເປົ່າແຕ່ເຊົ້າ. ຕ້ອງຄະລຳອີກບາດນີ້ ໂອ້ ພີ່ນ້ອງ. ຄະລຳເອີຍ ຄະລຳປາແດກ ຄະລຳຫຍັງນັ້ນ ເຄື່ອງແມ່ນນັ້ນບໍ່ໃຫ້ກິນ. ຢາເຈົ້າທານັ້ນ ເຂົາວ່າບໍ່ໝັ້ນໃຈປານໃດ ຄະແລມນັ້ນໄວ. ບໍ່? ມັນເປັນແກ້ວນ້ອຍໆນັ້ນ. ຄອແລມ. ມັນລະກະເອົາລົກໄກ່ນັ້ນເດ້. ເປີດຄລິບເປີດພາບມາບາດນີ້ ມັນຫຍັງເດ້ ສຽງດັງແທ້ລະບາດນີ້. ອໍ ໂທ້ ເອົາ ເອົາ ໂອ້ຍ ຕະເບີ ຕະເບີ ຕະເບີກ່ອນ. ໂອ້ ເຮັດຫຍັງນີ້? ໂອ້ ໂຕ ມາສ່ອງຫາ ລາວໄດ້ຍິນແຕ່ສຽງຈັກ. ໂດຍ ໂດຍ ສະບາຍດີນ້ອງຊາຍ. ໂອ້ ເອົາຕິດອະຕຶ້ມກ່ອນ. ໄປໃສ ເບິ່ງກ່ອນພີ່ນ້ອງເນາະ ກ້ອງຄືມົວມອງແທ້. ໂອ້ ເນາະ ກິນເຂົ້າແລ້ວບໍ່? ກິນເຂົ້າແລ້ວບໍ່? ກິນແລ້ວ. ໂອ້ ໄດ້ຫຍັງກິນນ້ອງຊາຍ? ກິນຊີ້ນຫຍັງ ຊີ້ນ ຊີ້ນໃນຕູ້ມື້ວານນີ້ເຫັນບໍ່? ໂອ້ ໄດ້ກິນຂອງແຊບແທ້. ເປັນແນວໃດ? ໃຊ້ດີຄືເກົ່າ? ໂດຍ. ໂຕ ໃຊ້ດີຄືເກົ່າ. ອໍ ຄາດມັນບໍ່ນ້ອງສອນ? ບັດເຮົາຊິຄ່ອຍໆເຮັດ ເຮົາຕ້ອງດຶງມັນຂຶ້ນບໍ່ນະ? ໂດຍ. ງາມຢູ່ເນາະ. ຕັດແລ້ວກໍຜ່າບໍ່ນີ້ ຫຼືວ່າບໍ່ໄດ້ຜ່າ? ຕັດ ບໍ່ໄດ້ຜ່າ ຕັດແບບນີ້ຊື່. ເອົາ ເອົາ ເອົາເນາະ ຈັດການ ຈັດການ. ດຽວ ທາງຕູ້ພໍ່ເພິ່ນໄປໃສເນາະ? ຈັກລະ. ໂອ້ ເນາະ ເອົາ ບໍ່ໄດ້ຢູ່ບໍ່ໄດ້ເຊົາພີ່ນ້ອງເນາະ. ເອົາ ກ່ອນອື່ນເດີພີ່ນ້ອງເດີເນາະ. ທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານ ທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼ້າຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼ້າອີກເຊັ່ນເຄີຍພີ່ນ້ອງເນາະ. ມື້ນີ້ເປີດຄລິບເປີດພາບມາກັບພົບພໍ້ກັບບ້ານນ້ອງສອນພີ່ນ້ອງເນາະ. ມາລັກຕັດໄມ້ຢູ່ຫຼັງບ້ານ ຕາດ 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 ຕາດຢູ່ແລ້ວກໍໄດ້. ໃສໆ ອ້າຍຕັດໄດ້ຢູ່ບໍ່ນີ້? ໄດ້. ຕັດບໍ່ເຄີຍຕັດຈັກເທື່ອໃດ. ບໍ່ຕັດກໍເຮັດນຳ. ເຄີຍໃຊ້ແຕ່ຕູ້ໄຟຟ້າກົດແລ້ວກໍຕັດເລີຍຫະ. ເບິ່ງສ່ຳນີ້ບໍ່? ໃສ່ເບິ່ງ ຕິດມາດູນ້ອງຊາຍ. ເຮັດແນວໃດ? ດຶງຂຶ້ນບໍ່ນີ້? ເຮັດແນວໃດນີ້? ຍັງ ເອົາຂຶ້ນກ່ອນ. ເອົາຂຶ້ນກ່ອນບໍ່? ດຶງຂຶ້ນເລີຍບໍ່? ໄດ້ບໍ່? ເຈ້ ເອີ ເຮີ້ຍ ມາຈາກປ່າເດ້ຊະ. ມາເລີຍ. ເຈ້ ຄ່ອຍໆຊື່ໆ. ຮະ? ປາດຄ່ອຍໆ ຕັດ. ເອີ ນີ້ເນາະ. ໂອ້ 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 ເບົາໆ ເບົາ ຂ້ອຍຢ້ານແລ້ວ. ເອີ ຕາຍແລ້ວ. ໂອ້ຍ ບໍ່ໄດ້ ບໍ່ໄດ້. ໂອ້ ບໍ່ເຂົ້າເລີຍນະ. ພໍ ພໍ ພໍ. ອູ້ ຕົກໃຈເບິດກີ້ນີ້ເນາະ. ໂອ້ ໂອ້ ນ້ອງສອນຕື່ນນີ້ເນາະ. ໂອ້ ອັນຕະລາຍ ອັນຕະລາຍພີ່ນ້ອງ. ມັນຄືບໍ່ຢາກເຂົ້າ ໄມ້ມັນແຫ້ງບໍ່? ເຈົ້າບໍ່ເປັນຕັດ. ເຫັນບໍ່? ອ້າຍຕັດບໍ່ເປັນເນາະ ກີ້ນີ້ເນາະ. ເບິ່ງຕາມຈຶ່ກບາດດຽວເລີຍ ຂ້ອຍຈົນຢາກຊິຫຼົບກ່ອນ. ຈົນຢາກຊິຫຼົບກ່ອນ. ໂອ້ ຈັກ ໂອ້ ບໍ່ໄຫວພີ່ນ້ອງເນາະ. ເອີ ຍອມ ຍອມເລີຍ ຈະ ຢ່າງອື່ນນີ້ເຮັດໄດ້ຢູ່ ແຕ່ວ່າຕັດໄມ້ນີ້ບໍ່ເຄີຍອີ່ຫຼີພີ່ນ້ອງເນາະ. ມັນຍໍບາດດຽວນັ້ນ. ອັນຕະລາຍ ອັນຕະລາຍພີ່ນ້ອງເນາະ. ໂອ້ ຢູ່ຫົວເລີຍເດ້. ນ້ອງສອນຈົນຈົບ ຈົນຊິປົບມື້ກີ້ນີ້ເນາະ. ໂອ້ຍ ເປັນໃຜໆກໍຊິປົບຄືກັນແລ້ວນ້ອງສອນເນາະ. ໂດຍ ເອົາ ອັນນັ້ນເພິ່ນເຈາະນ້ຳບໍ່ນ້ອງສອນຫັ້ນນະ? ໂດຍ. ອໍ ໃຊ້ນ້ຳເຈາະອີກ ນ້ຳນີ້ ນີ້ກໍມັນປິດອີກແລ້ວ. ປິດອີກ. ປົກກະຕິເພິ່ນກໍໃຊ້ອັນ ໃຊ້ນ້ຳປະປາພີ່ນ້ອງເນາະ ທາງເຮືອນພໍ່ບ້ານເພິ່ນ. ແຕ່ນ້ຳປະປາບໍ່ມາຫຼາຍມື້ ເພິ່ນອອກ. ໂດຍ. ເພິ່ນເຈາະນ້ຳໃຊ້ເອງເລີຍ. ໂດຍ. ໂຕ ຄັກອີ່ຫຼີອັນນີ້ຊະເນາະ. ມັນຊ້ານະ ເບິ່ງນີ້ກໍມັນເປີດ ເປີດແລ້ວກໍປິດແລ້ວຕອນນີ້ນະ. ກະຖັງຢູ່ໃສ ມີກະຖັງ? ກະຖັງແລ້ວ ເຮົາແປງເຕັມມັນກໍໝົດອີກ. ບໍ່ ອັນອ້າຍຊິຊື້ຖັງອີກຫັ້ນນະ. ມີຈັກຊື້ຢູ່ໃສ? ອ້າຍໄປຫາເບິ່ງໃນຕະຫຼາດອັນເຊໂປນນັ້ນ ບໍ່ມີ ຖັງແບບວ່າຖັງສີຟ້າແບບເຮືອນນ້ອງຫົວນະ. ໂອ້ ຄັນເດີໃນຄໍອ້າຍນີ້. ໂອ້ ຂ້ອຍບໍ່ກິນປາແດກເນາະພີ່ນ້ອງເນາະ. ໃຊ້ນ້ອງສອນມາເບິ່ງຢູ່ຫວາ. ຖ້າວ່າເປັນຖັງອັນນີ້ນີ້ມີຢູ່ເນາະ. ເອີ ເອົາຖັງແບບນັ້ນແຫຼະ ມັນຄັກດີ. ຖັງມັນນີ້ກໍຄັກເນາະ. ເອີ. ນີ້ແບບຖັງແດງນີ້ກໍຄັກເນາະ. ກໍແຕ່ຂະໜາດມັນກໍ ນີ້ ຖັງນີ້ໄວ ມັນຫາເວລາເຮົາຍໍ. ເວລານີ້ມັນຍໍໄດ້ເນາະ. ນີ້ເດ້ພີ່ນ້ອງເນາະ ແຕ່ໃບໃຫຍ່ກວ່ານີ້ ເອົາໄປມີຮູຫິ້ວເນາະ. ນ້ຳລາວບໍ່ມາ ບໍ່ໄຫວ ກໍແລ້ວແຫຼະແນວນີ້ເນາະ. ມາແຕ່ຕອນເຊົ້າກັບມື້ວານນີ້ ມື້ນີ້ປິດເສີຍ. ເນາະ. ເອົ້າ ຕາກຜ້າ ຊັກຜ້າບໍ່ມື້ນີ້? ໂດຍ ຊັກຜ້າ. ອໍ ມື້ວານມື້ກ່ອນນັ້ນນ້ຳມາແລ້ວຊັກຜ້າປະໄວ້ເນາະນ້ອງສອນ. ໂດຍ. ເອົາເນາະ. ສະອາດສະອ້າງ ເຮືອນຜູ້ບ່າວຜູ້ແພ້ວພີ່ນ້ອງເນາະ. ໂອ້ ລາວເອົາອັນປອກໝອນກັບເສື່ອອອກຈາກກັນເລີຍນີ້ເນາະ. ໂດຍ. ຕູ້ເຢັນພີ່ນ້ອງເນາະ. ຊັກຜ້າຫົ່ມ. ຊັກຜ້າຫົ່ມ. ໂອ້ ໂຕເບິດນ້ຳແລ້ວເນາະ. ກິນນ້ຳຢູ່ໃສບາດນີ້? ເຫຼືອຕຸກໜຶ່ງ. ເຫຼືອຕຸກໜຶ່ງ ຕຸກໜຶ່ງກໍຢູ່ໃນພຸ້ນເດ້ຜູ້. ເອີ ໃສ ຊັກຜ້າຫົ່ມບໍ່? ໂດຍ. ຊັກແຕ່ມື້ໃດ? ວ່າມື້ເຊົ້ານີ້. ມື້ເຊົ້ານີ້ເນາະ. ໂຕເນາະ ການໃຊ້ອັນຊ່ອງຟິດເນາະ ກະຊິບອກຕົວຈິງນ້ອງເພິ່ນກະຈັກຊິບອກກໍໄດ້ ມັນບໍ່ມີໝູໃນຕູ້ເນາະ. ໝູມາແລ້ວເຮົາຊອຍກ້ອນສ່ຳນີ້ ພໍດີກິນເທື່ອໜຶ່ງຫັ້ນນະ ແລ້ວໃສ່ຖົງໄວ້ ແລ້ວແຊ່ຊ່ອງຟິດໄວ້ ເພາະມັນກ້າມ ເຮົາກໍເອົາລົງມາໄວ້ຊ່ອງຂອງສົດທີ່ອ້າຍວ່ານະ. ຖ້າວ່າເຈົ້າຢາກກິນແບບມັນແຊບຄືເກົ່າ ກໍເອົາໄປແຊ່ ເອົາໄປປະໄວ້ໃຫ້ມັນລະລາຍເອງ. ຖ້າວ່າຢາກກິນໄວ ລົດຊາດມັນບໍ່ແຊບຄືເນື້ອໃໝ່ໆ ກໍເອົາອອກມາຈາກຕູ້ເຢັນແລ້ວໄປແຊ່ນ້ຳ ລົດຊາດມັນຊິປ່ຽນໄປໂຕນະເນາະ. ໂດຍ. ແຕ່ຊິຊ້າໜ້ອຍເວລາເຮົາເອົາມາປະໄວ້ຊື່. ໂອ້ ຄັນເດີພີ່ນ້ອງເນາະ ບາດນີ້. ຄັນ. ໂອ້ ຊິໄດ້ເມືອຮັກສາຢູ່ບ້ານກ່ອນແຫຼະນີ້ຊະ ອັນຕະລາຍເດ້ນີ້. ໄປສີດຢາມັນຊິເຊົາບໍ່ເນາະ? ສີດຢາ ໃຜຊິສີດຢາ? ບາດແຜສີດຢາ ທາ ທາແລ້ວ ທາແລ້ວ ທາຍັງເປື່ອຍເດ້. ຢາທາອ້າຍກໍມີຢູ່ໃນລົດນີ້. ແຄລມນັ້ນທາ. ມັນເປັນຄົນລະໂລກໄດ໋ນ້ອງສອນ ມັນບໍ່ແມ່ນອັນນັ້ນໄດ໋ນີ້. ມີແຕ່ເກີບໃນລົດກໍໄດ້. ນີ້ຢານີ້ພີ່ນ້ອງເນາະ ໃຊ້ທາ. ເອີ ຢາຫຍັງນີ້? ມັນບໍ່ແມ່ນຢາຄາແລມບໍ່ນີ້? ບໍ່ແມ່ນ. ເບິ່ງ ອ້າຍຊິທາເບິ່ງ. ແຊບອີ່ຫຼີພີ່ນ້ອງເອີຍ. ເບິ່ງ ອັນນີ້ເບິ່ງ ຊິຍັງແມ່ນ ເອົາລົດອາຈານລາວແຕ່ວ່ານີ້ເນາະ. ຄົນສ່ອງເບິ່ງ ຄົນໃຫ້ກຳລັງໃຈເນາະ. ໂອ້ ພີ່ນ້ອງເນາະ ອັນຕະລາຍຂະໜາດໃດນີ້. ອັນຕະລາຍແລ້ວ ບາດແຜ. ມັນເປັນໂລກອັນຫຍັງເກາະ ງູສະຫວັດ ຄືບ່າວຊຽງເວົ້າຫັ້ນນະ ນ້ອງຊອນ. ຂ້ອຍກໍຫາກເຄີຍໄດ້ຍິນນີ້ແຫຼະ ຂ້ອຍກໍໄດ້. ແສບພີ່ນ້ອງເນາະ ເຈັບໆ ແສບແບບວ່າອອກຮ້ອນໜ້ອຍໜຶ່ງນະ ຈັ່ງແມ່ນແຫຼະພີ່ນ້ອງເນາະ. ໃສ່ນ້ຳລາວ ໂອ້ຍ ນ້ຳເຈົ້າກໍເຫຼືອໜ້ອຍດຽວ ນ້ອງຊອນເອີຍ. ເຮັດໄດ້ບາດນີ້ ນ້ຳມັນກໍໝົດ. ຮະ? ນ້ຳກໍໝົດ. ນ້ຳກໍບໍ່ໄຫຼແຫຼະ ແລ້ວກັນພີ່ນ້ອງເອີຍເນາະ. ເທົ່າໃດກໍເຂົ້ານ້ຳປະປາ 8 ລ້ານນີ້ເນາະ. ຮະ? 8 ລ້ານບໍ່ ເຂົ້ານ້ຳປະປາ ຫຼື 5 ລ້ານ? ນ້ຳນີ້ ແມ່ນ 5 ລ້ານ 5 ລ້ານເນາະ. ຊ່ຳລາຄາມັນເບົາຫັ້ນແລ້ວ ລາຄາມັນເບົາ ມັນກໍໄດ້ເສຍລາຍເດືອນພີ່ນ້ອງເນາະ. ທັງເສຍລາຍເດືອນ ແລ້ວກໍທັງ ທັງບໍ່ມາອີກບາດນີ້ ບໍ່ມາອີກ ລຳບາກກໍຍ້ອນມັນບໍ່ມານີ້ ເດ້ເນາະ. ເຮືອນອາຍະເພິ່ນພີ່ນ້ອງເນາະ. ທັງພໍ່ຕູ້ໄປໃສລະ ນ້ອງຊອນ? ຢູ່ເຮືອນ. ເພິ່ນຄືບໍ່ໄປຢູ່ນຳລູກນຳຫຼານເພິ່ນຊະ? ຈັກແຫຼະ ຍັງບໍ່ຮູ້. ພີ່ນ້ອງເນາະ. ໂອ້ຍ ອາເຈືອງຢູ່ໃສເດ້ ອາເຈືອງນີ້ເນາະ? ຢູ່ເຮືອນລາວ. ເອົ້າ ບ່າວຊຽງເຂົ້າໄປອັນນັ້ນເນາະ. ໂອ້ ຢ້ານ ຂ້ອຍຢ້ານເນາະ. ເຮັດໃດ ຊິຕັດພື້ນອີກບໍ່? ເອົາ ໃຫ້ນ້ອງຊອນເພິ່ນຕັດພື້ນຊິກ່ອນພີ່ນ້ອງເນາະ. ຕັດແລ້ວເຮົາຈັ່ງຊິຕົວນັ້ນ ເພາະວ່າສຽງມັນດັງ. ແຕ່ເອົາໄມ້ມາກ່ອນເນາະ. ໂດຍ ຕັດແລ້ວຈັກໜ່ອຍອ້າຍຊິເອົາໄປຊື້ແນວມາສູ່ກິນກ່ອນເດີ. ຊິກິນຫຍັງ? ກິນບັນເຊີບໍ່ ຫຼືງົວນ້ອຍ? ງົວນ້ອຍເນາະ. ເອົາຫຍັງ ເອົາຫຍັງ? ໂອເຄເນາະ. ໄປພີ່ນ້ອງເນາະ. ເອົາ ພີ່ນ້ອງເນາະ ແລ້ວຮຽບຮ້ອຍບໍ່ນ້ອງຊາຍ? ເອົາຕົວໃດ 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 ເລືອກເອົາ. ຕົວເສື້ອບໍ່? ໂອເຄເນາະ. ພໍດີມື້ກີ້ນີ້ພີ່ນ້ອງເນາະ ເຮົາກະໄປກິນປາແດກກັບໝາກຂາມມາ. ຕອນແລກກະບໍ່ແນ່ໃຈວ່າມັນເປັນຮ່ອງແກ້ວບໍ່ເນາະ ເພາະວ່າເຮົາບໍ່ຮູ້ຫັ້ນນະ. ບາດນີ້ຮູ້ແລ້ວວ່າເປັນຮ່ອງແກ້ວ ນ້ອງຊອນ. ເຮັດແນວໃດບາດນີ້ ຊິເຊົາ? ຮ່ອງແກ້ວນັ້ນ ເປັນບາດໄດ໋ ມັນເປັນໂລກຂອງໂລກຫຍັງໂລກໜຶ່ງນີ້ແຫຼະ. ພີ່ນ້ອງເນາະ ບ້ານເຮົາເອີ້ນຮ່ອງແກ້ວ ພີ່ນ້ອງເນາະ. ມັນຮ່ອງແກ້ວໄຟຊ້ຳ. ອັນທາງເຈົ້າຂອງຮ້ານເພິ່ນວ່າ ເຮົາຖາມເພິ່ນວ່າ ຖ້າວ່າເຮົາມີໝໍເປົ່າໄປເປົ່າຢູ່ໃສວະ? ມີໝໍເປົ່າຢູ່ເປັນນາຍບ້ານນີ້ບໍ່? ເປົ່າເຊົ້າແລງເດ້. ເປົ່າຕະຫຼອດ ວ່າແລງໄປເປົ່າ ແລງໄປເປົ່າ. ເຊົ້າກໍເປົ່າ ແລງກໍເປົ່າໄດ້ນ້ອງຊອນ. ຢາກເປົ່າແຕ່ແລງກໍມີ ເປົ່າແຕ່ເຊົ້າ. ຕ້ອງຄະລຳອີກບາດນີ້. ໂອ້ຍ ພີ່ນ້ອງ ຄະລຳເອີຍ ຄະລຳປາແດກ ຄະລຳຫຍັງນັ້ນ ເຄື່ອງແມ່ນນັ້ນບໍ່ໃຫ້ກິນ. ອັນນີ້ໄປກິນມາເມື່ອກີ້ນີ້. ບໍ່ ຕອນແລກທາງບ່າວເຜິ້ງບໍ່ໄດ້ແສບ ບໍ່ໄດ້ຄັນເດ້ພີ່ນ້ອງເນາະ. ຮູ້ສຶກແຕ່ວ່າເອົາຮ້ອນໜ້ອຍໜຶ່ງ ບໍ່ໄດ້ຄັນ. ບາດນີ້ແຫຼະ ຖ້າວ່າກິນຜິດເພິ່ນວ່າເນາະ ກິນປາແດກປາຫຍັງຜິດນີ້ ມັນຊິເຕັ້ນເພິ່ນ ມັນຊິລາມ. ກໍເລີຍໄປລອງກິນເບິ່ງກີ້ນີ້ ໂອ້ ຜິດຄັກອີ່ຫຼີບາດນີ້ພີ່ນ້ອງເນາະ ແສບໆຄັນໆບາດນີ້. ເຈົ້າຊື້ແຄມນັ້ນ ເຮົາເວົ້າ ແຄມນ້ອຍໆນັ້ນ ເຈົ້າຈະຮ້ອງວ່າ ໂອ້ຍ ເຈັບເດ້ ນັ້ນ ກິນແຜເຈົ້າເລີຍ ໄວ. ກັດບໍ່? ຕ້ອງໄປຫາໝໍກ່ອນພີ່ນ້ອງ. ຂັ້ນຕອນແລກໝໍເປົ່ານີ້ເອົາໄວ້ໂຕເລືອກສຸດທ້າຍກໍແລ້ວກັນ. ຢາເຈົ້າທານັ້ນ ເຂົາວ່າບໍ່ໝັ້ນໃຈປານໃດ ແຄມນັ້ນໄວ. ບໍ່? ມັນເປັນແກ້ວນ້ອຍໆນັ້ນ. ຄໍແລມ. ມັນລະກະເອົາລົກໄກ່ນັ້ນເດ້. ຮະ? ເອົາລົກໄກ່ນ້ອຍໆ ເອົາ ຂົນໄກ່ ທາ. ອໍ ເອົາຄັດຕະບັດໜ້ອຍໆ ເອົາລົກໄກ່. ໄວເດ້. ເອົາ ຊິເມືອປົວເອົາດອກ. ໄປ ອ້າຍຊິຟ້າວເມືອເດ້ຊັ້ນນະ. ໂດຍ ເຈົ້າເມືອມື້ນີ້? ຈັ່ງວ່າຟັງເບິ່ງກ່ອນ ໂທຖາມເບິ່ງທາງບ້ານເພິ່ນກ່ອນພີ່ນ້ອງເນາະ ວ່າມີບ່ອນຮັກສາຫຍັງບໍ່. ຫຼືຊິລົງໄປເບິ່ງໝໍເຊໂປນກ່ອນພີ່ນ້ອງເນາະ. ເອົາ ຮັກສາຢູ່ພີ້ກໍ ໄປຢູ່ໂຮງໝໍເຊໂປນກ່ອນ. ຮັກສາຢູ່ໂຮງໝໍເຊໂປນກໍບໍ່ມີເງິນບໍ່ມີຄຳເລີຍພີ່ນ້ອງເນາະ. ເງິນເຮົາຊິໃຊ້ສອຍໃນແຕ່ລະມື້ນີ້ກໍຍັງລຳບາກພໍແຮງລະ. ແຕ່ເກົ່ານັ້ນ ຢາອັນນີ້ເປົ່າເນາະ ນ້ອງຊອນແມ່ນບໍ່? ໂດຍ. ຢາອັນນີ້ເປົ່າແລ້ວເພິ່ນເສຍພີ່ນ້ອງເນາະ. ເພິ່ນເສຍແລ້ວ. ໂອ້ຍ ພີ່ນ້ອງເນາະ ບຸນບ່າວເຜິ້ງບໍ່ມີກໍແລ້ວກັນຊັ້ນນະກໍໄດ້ເນາະ. ແຕ່ວ່າເພິ່ນເປົ່າໃຫ້ນີ້ກໍ ມັນເປັນອີກໝໍອີກແບບໜຶ່ງພີ່ນ້ອງເນາະ. ໝໍອັນອີ່ຫຍັງກໍເພິ່ນເອີ້ນນະ ໝໍພື້ນບ້ານຫັ້ນນະ ເວົ້າງ່າຍໆຊະ. ໝໍຮັກສາຄົນ. ໂອ້ ພີ່ນ້ອງເນາະ ຂ້ອຍກຸ້ມໃຈເລີຍບາດນີ້. ເຂົາຮຽກວ່າໝໍຮັກສາຄົນ. ແລກເລີ່ມເດີມທີກໍກຸ້ມໃຈຍ້ອນ ການເປັນຢູ່ນີ້ກໍພໍແຮງ ບາດມາເປັນອັນຮ່ອງແກ້ວຊິອີກບາດ. ມັນ ຮ່ອງແກ້ວໄຟທາງອັນນະ ເພິ່ນວ່ານີ້ ຈັກແນວໃດພີ່ນ້ອງເນາະ. ໃຜຮູ້ກໍຄອມເມັນມາແດ່ ວິທີຮັກສາເດີພີ່ນ້ອງເດີເນາະ. ທາງບ່າວເຜິ້ງກໍຍັງບໍ່ຢາກເດີນທາງກັບເມືອບ້ານເນາະ ຍັງຢາກເຮັດວຽກເຮັດງານຢູ່ຕໍ່ອີກກ່ອນເນາະ. ເຮັດແນວໃດໄດ້ບາດຂ້ອຍ? ຊື້ຢາແຄລມນັ້ນນະ ເວົ້າມັນເປັນແຜແນວນີ້. ຄໍແລມບໍ່ນ້ອງຊອນ? ດຽວອ້າຍຊິລອງໄປຖາມແພດເພິ່ນເບິ່ງກ່ອນ. ຢາແກ້ວຫຼອດນ້ອຍໆຫັ້ນ ແຄລມໂຕ ຢາຄໍແລມມາຮູ້ແລ້ວ. ສາຍໄຟນີ້ດຶງໄປໃຫ້ເນາະ. ເອົາໄປໃຫ້ເພິ່ນໃຊ້ໃນອັນງານມື້ກີ້ນີ້ພີ່ນ້ອງເນາະ. ໂອ້ ໃສ່ແຄລມນັ້ນມັນຈຶ່ງດີໄວ. ຢານີ້ມັນ ຂ້ອຍບໍ່ໝັ້ນໃຈປານໃດນະ. ຄັນຢາແຄລມມັນບໍ່ດີຫັ້ນ ເຈົ້າຈຶ່ງໃຊ້ຢາໂຕໃໝ່. ເອົາ ພີ່ນ້ອງເນາະ ເບິ່ງໜ້ານີ້ກໍແສບຄັກຂະໜາດເລີຍພີ່ນ້ອງເນາະ. ໜ້າແຮງຄື ໂຈນແຮ່ງເພີ່ມເຂົ້າໄປອີກບາດນີ້ ແສບອີ່ຫຼີເດີພີ່ນ້ອງເນາະ. ເບິ່ງ ບ່າວເຜິ້ງຫາກະທາຢາໄປກິນນີ້ ມັນເປື່ອຍແຮງບໍ່ນ້ອງໃນຄໍ? ເປື່ອຍ ຫຼືວ່າມັນແດງຊື່ ໆ? ມັນເລີ່ມລະ ມັນເລີ່ມແດງ. ໂອ້ ມັນຊິເປັນແຜ. ໂອ້ຍ ພີ່ນ້ອງເນາະ ແລ້ວກັນບາດນີ້ ເປັນໄດ້ສາມສີ່ມື້ ສາມມື້ນີ້ເດ້ນີ້. ຕັ້ງແຕ່ມື້ທີ່ບ່າວເຜິ້ງຂຶ້ນມາເນາະ ຕື່ນເຊົ້າມາແລ້ວກໍຮູ້ສຶກວ່າມັນແສບ ມັນແສບຄືແບບວ່າມີເຫຼັກ ເຫຼັກແບບວ່າບໍ່ຮ້ອນປານໃດນະ ແຕ່ວ່າດາດແລ້ວມັນພອງຫັ້ນເດ້ພີ່ນ້ອງເນາະ. ຄືມີແມງໄມ້ ຫຼືວ່າສັດມະແລງມີພິດມາຍ່ຽວໃສ່ຫັ້ນນະ. ຂ້ອຍກໍຕະບິດຄິດວ່າອັນນັ້ນຄືກັນ ແຕ່ມັນບໍ່ແມ່ນ. ຕອນແລກຄິດວ່າຊັ້ນ ທາງນ້ອງຊອນລາວວ່າ ໂອ້ ຜູ້ສາວຂູດບໍ່ ລາວວ່ານະ. ຜູ້ສາວໃຫຍ່ແລ້ວເຈົ້າບາດນີ້ ສາວວາບໆໂລດບາດນີ້ເຈົ້າ. ຄິດວ່າອັນນັ້ນ ຂ້ອຍຄິດວ່າແມງຫຍັງ ແມງທີ່ມັນປາດນັ້ນຫັ້ນ ມັນເປັນລອຍແດງ ຄິດວ່າແມງນັ້ນ ແຕ່ຈິງໆ ແມງແຄງບໍ່? ເອີ ແຫ້ງ ເອົາຈັກຕິບເຂົ້າ ເອົາມາເບິ່ງຢູ່. ໂອ້ ດຽວກັນບາດນີ້ ຊິໄດ້ເມືອດີລະຂ້ອຍເດີ. ໃຊ້ຕິບເຂົ້າແຫ້ງບໍ່ ເອົາເບິ່ງຢູ່. ນ້ຳກໍບໍ່ໄຫຼພີ່ນ້ອງເອີຍ ແລ້ວກັນ. ຕາກແຫ້ງແລ້ວ ແຫ້ງຮຽບຮ້ອຍ. ໂອເຄ ລາວຊັກຕາກຄັກແນ່ພີ່ນ້ອງເນາະ. ເວລາໃສ່ເຂົ້າມັນກໍບໍ່ຊືດເດ້ບາດນີ້. ເອົາເນາະ ໄດ້ຕິບເຂົ້າມາຝາກເພິ່ນມື້ນັ້ນ ເພິ່ນໄດ້ໃຊ້ໃນມື້ນີ້. ເຮົາກໍມາໃຊ້ເພິ່ນໃນມື້ໜ້າຄືກັນອີກພີ່ນ້ອງເນາະ. ຕັ້ງກັບພື້ນນີ້ແທ້ນ້ອງຊາຍ. ຄືບໍ່ຂຶ້ນເທິງເລີຍຫວາ? ຕົວໃດ? ອັນນັ້ນແຫຼະ. ເອີຍເນາະ ມັນບໍ່ມີໂຕະແໝ ໂຕະເຮັດເອງພັດພໍດີກະເທີນເນາະ ບໍ່ໄດ້ມີຝີໄມ້ຝີມືໃນດ້ານເຟີນິເຈີປານໃດພີ່ນ້ອງເນາະ. ເຮົາກໍເຮັດໄດ້ຢູ່ພໍກຳກາຫັ້ນນະ ມັນບໍ່ເຖິງຂັ້ນວ່າເຮັດແລ້ວມັນໂອເຄ ມັນໃຊ້ໄດ້ຫັ້ນນະ. ເອົາ ນ້ອງເອີຍ ມີແຕ່ອ້າຍຊິໄປຫາໝໍ ຫາແພດຫາໝໍກ່ອນເດີຊັ້ນເດີ. ໂດຍ. ພຸ້ນແຫຼະ ຈັກໜ້ອຍມັນຈະປິດຮ້ານປະມານຈັກ 5 ໂມງ 6 ໂມງພຸ້ນແຫຼະ. ໂອ້ຍ ວ່າຊິເຂົ້າໄປຫານ້ອງຕົ້ນກ້າພີ່ນ້ອງເນາະ ມື້ນີ້ບໍ່ໄດ້ເຂົ້າຊ້ຳ. ເຮັດຈັ່ງໃດລະຂ້ອຍ? ຫາໝໍກ່ອນ. ຫາໝໍກ່ອນເນາະ. ຊື້ຢາແຄລມຫຼອດໆ ອັນນະ ມີແຕ່ຢານັ້ນແຫຼະ ມັນ ລາວເປັນຫຍັງກັບຢາແຄລມນ້ອງຊາຍນີ້? ເຈົ້າເຄີຍເປັນຫຍັງແລ້ວເຈົ້າທາມັນເຊົານ້ອງຊອນ? ກໍເປັນບາດແຜແບບນີ້ ເປັນບາດແຜແລ້ວທາເນາະ. ຢາຊິເອົາລອງເບິ່ງ. ຂ້ອຍປາກຂ້ອຍບາດ ຂ້ອຍທາມັນເຊົາໄວ. ແລ້ວກັນພີ່ນ້ອງເນາະ ມັນຕ້ອງມີຢາກິນນຳໄດ໋ນີ້ຮະ. ແລ້ວກັນ. ເຂົ້າໃຈເນາະ ວິທີການໃຊ້ຕູ້ເຢັນນ້ອງຊາຍ. ໂດຍ. ໂອເຄ ໂອເຄ. ເອົາ ກໍຊັ້ນອ້າຍກໍຊິມີແຕ່ຊິໄປທາງອື່ນຕໍ່ ໄປຫາອັນປົວບາດປົວແຜກັບພີ່ນ້ອງເນາະ ບໍ່ໄຫວແລ້ວ. ໂດຍ ສະບາຍດີ. ໂດຍ ໂດຍ ນ້ອງ ຕື່ມມານ້ອງມາ ໄປກ່ອນ ຂ້ອຍຢ້ານແລ້ວບາດນີ້ເນາະ. ເບິ່ງແຍງ ຮັກສາສຸຂະພາບ ບາງທີກໍອ້າຍເມືອ ບາງທີກໍອ້າຍບໍ່ເມືອ ຟັງເບິ່ງກ່ອນ ໄປຫາຮັກສາບາດແຜກັບພີ່ນ້ອງເນາະ. ໂອ້ຍ ແຊບໆໆ ເຜັດ ຂ້ອຍກິນນັ້ນປາແດກນະ ຕອນແລກກໍຄິດວ່າມັນຍັງບໍ່ແມ່ນນະພີ່ນ້ອງ ບໍ່ຮູ້ວ່າມັນເປັນຫຼືມັນບໍ່ເປັນ. ໃນຄໍນີ້ອັນຕະລາຍເດ້ນີ້. ຄໍເຈັບໆ ຊ້ຳ. ໄປຖາມອັນເມຍພໍ່ບ້ານມື້ກີ້ນີ້ເນາະ ຂ້າງບ້ານນີ້ເມຍພໍ່ບ້ານເພິ່ນ. ໄປລະ ເດີ ໂດຍ ເບິ່ງລົດອາຈານນຳເດີນ້ອງ ບໍ່ຕ້ອງໄປໃສເດີ. ລົດອາຈານເພິ່ນຈອດໄວ້ນີ້ພີ່ນ້ອງເນາະ ເພິ່ນນັ່ງລົດໄປນຳບ່າວບຸນບ້ານປ່າ. ເອົາ ເຮົາກະໄປທາງອື່ນກ່ອນພີ່ນ້ອງເນາະ ພົບພໍ້ກັນຄລິບໜ້າເດີພີ່ນ້ອງເດີ. ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບ ບໍ່ເພິ່ນເຄີຍຫຼາຍຄືເກົ່າ. ເອົາ ໃຜມີວິທີຮັກສາແດ່ພີ່ນ້ອງເນາະ ງູຫຍັງເກາະ ງູສະຫວັດ ງູສະຫວັດຫຍັງນີ້ແຫຼະເນາະ ງູສະຫວັດ ຫຼືວ່າຫຼາຍພາກກໍຫຼາຍເອີ້ນພີ່ນ້ອງເນາະ ມັນໜ້າຊິເປັນໂລກອັນດຽວກັນນັ້ນແຫຼະ ແຕ່ວ່າມັນ ທາງບ້ານເຮົາເອີ້ນວ່າ ລ່ອງແກ້ວພີ່ນ້ອງເນາະ. ເຄີຍເປັນອັນລູກລຸງເນາະ ເຄີຍເປັນຢູ່ ໂອ້ ທໍລະມານເດ້ພີ່ນ້ອງເນາະ ເປັນໃສ່ໜ້າເອິກ ແລ້ວກໍເປັນໃສ່ຫຼັງ ເປັນໃສ່ໜ້າເອິກນີ້ ແລ້ວກໍເປັນໃສ່ຫຼັງໃນນີ້ ຕ້ອງໄປຝົນໂຄຍຕານ ຫຼືວ່າອັນກ້ານໜໍ່ຕານທີ່ໂຜອອກມາແລ້ວ ຕົ້ນຕານຕົ້ນໂພນະ ເປັນຈັ່ງໃດ ຝົນແລ້ວກໍມາທາໄດ໋ ເປົ່າ ທາ ເປົ່າ ທາ ເປົ່າ. ໂທ້ ບໍ່ຄິດບໍ່ຝັນວ່າຊິເກີດຂຶ້ນກັບເຈົ້າຂອງພີ່ນ້ອງເນາະ. ເອົາ ມັນເປັນໂລກຫຍັງໂລກໜຶ່ງນີ້ແຫຼະພີ່ນ້ອງເນາະ. ເອົາ ຄອມເມັນກັນເຂົ້າມາບອກທາງບ່າວເພິ່ງແດ່ເນາະ. ຂອບຄຸນ ຂອບຄຸນພີ່ນ້ອງເນາະ. ເອົາ ສຳລັບຄລິບນີ້ລາແລ້ວພີ່ນ້ອງເນາະ. ສະບາຍດີເຈົ້າ. ໄປຫາຮັກສາໂຕຕົນກ່ອນພີ່ນ້ອງເອີຍ.